ຄວາມເປັນຫ່ວງເປັນໃຍຂອງພາກລັດ, ອົງການປົກຄອງທຸກຂັ້ນຕໍ່ຊີວິດການເປັນຢູ່ຂອງປະຊາຊົນທີ່ໄດ້ຮັບຜົນກະທົບໄຟໄໝ້ເຮືອນ, ພ້ອມທັງໃຫ້ການຊ່ວຍເຫຼືອບັນເທົາທຸກເພື່ອປະກອບສ່ວນຟື້ນຟູຊີວິດການເປັນຢູ່ຂອງຜູ້ທີ່ໄດ້ຮັບຜົນກະທົບໃຫ້ນັບມື້ນັບດີຂຶ້ນ. ດັ່ງນັ້ນ, ໃນວັນທີ 29 ເມສາ 2026 ນີ້, ທ່ານ ທອງໃສ ໄຊຍະວົງຄຳດີ ຮອງປະທານຄະນະກຳມະການປົກຄອງແຂວງ ພ້ອມດ້ວຍຄະນະພະແນກແຮງງານສະຫວັດດີການສັງຄົມແຂວງ ໄດ້ລົງຢ້ຽມຢາມ ແລະ ໃຫ້ກຳລັງໃຈປະຊາຊົນທີ່ໄດ້ຮັບຜົນກະທົບຈາກເຫດການອັກຄີໄພໄຟໄໝ້ເຮືອນ ຢູ່ບ້ານນາທອງ ເມືອງຊົນນະບູລີ ເພື່ອມອບເຄື່ອງຊ່ວຍເຫຼືອບັນເທົາທຸກ ໂດຍການຕ້ອນຮັບຂອງທ່ານ ສຸບິນ ຫຼວງດ້ວງ ປະທານຄະນະກຳມະການປົກຄອງເມືອງພ້ອມຄະນະ. ເຫດການອັກຄີໄພຄັ້ງນີ້ເປັນເຫດການທີ່ບໍ່ຄາດຄິດ ແລະ ບໍ່ມີໃຜຢາກໃຫ້ເກີດຂຶ້ນ, ແຕ່ໄດ້ສ້າງຄວາມເສຍຫາຍອັນໃຫຍ່ຫຼວງຕໍ່ຊັບສິນ ແລະ ທີ່ຢູ່ອາໄສຂອງປະຊາຊົນ, ເຮັດໃຫ້ຫຼາຍຄອບຄົວຕ້ອງຂາດທີ່ຢູ່ອາໄສ, ເຄື່ອງໃຊ້ທີ່ຈຳເປັນ. ພາຍຫຼັງເກີດເຫດ, ອຳນາດການປົກຄອງທຸກຂັ້ນໄດ້ໃຫ້ການຊ່ວຍເຫຼືອຢ່າງທັນການ ແລະ ຮີບດ່ວນ, ພ້ອມທັງຈັດຫາທີ່ພັກເຊົາຊົ່ວຄາວ, ສິ່ງຂອງທີ່ຈຳເປັນໃຫ້ແກ່ຜູ້ປະສົບໄພ. ໃນການລົງເຄື່ອນໄຫວ, ທ່ານ ທອງໃສ ໄຊຍະວົງຄຳດີ ໄດ້ສະແດງຄວາມເຫັນໃຈ ແລະ ໃຫ້ກຳລັງໃຈຕໍ່ຄອບຄົວຜູ້ປະສົບໄພ, ພ້ອມທັງເນັ້ນໃຫ້ພາກສ່ວນທີ່ກ່ຽວຂ້ອງສືບຕໍ່ຊ່ວຍເຫຼືອ ຟື້ນຟູຊີວິດການເປັນຢູ່ຂອງປະຊາຊົນໃຫ້ກັບສູ່ສະພາບ, ພ້ອມທັງມອບເຄື່ອງຊ່ວຍເຫຼືອບັນເທົາທຸກປະກອບມີເຂົ້າສານເຈົ້າ, ມີໝີ່ສຳເລັດຮູບ, ເຄື່ອງໃນຄົວເຮືອນ, ສັງກະສີ, ຕະປູ ແລະ ເງິນສົດ ມອບໃຫ້ຄອບຄົວລະ 2 ລ້ານກີບ.